ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເຮົາກໍຈະມາເລົ່າເລື່ອງວ່າ ຫຼັງຈາກວັນວາເລັນທາຍແລ້ວ ແມ່ບ້ານຫຼາຍໆຄົນກໍຄືຊິມີຄວາມສຸກກັບການໄປອອກກິນເຂົ້າເນາະ ແລະ ກໍໃຊ້ຊີວິດກັບຄົນໃນຄອບຄົວ. ແມ່ບ້ານບາງຄົນກໍອອກໄປກິນເຂົ້າກັບພໍ່ບ້ານເນາະ. ແມ່ນໆ ບາງເທື່ອກໍໄປສອງຕໍ່ສອງ ບາງເທື່ອກໍໄປແບບຄອບຄົວ. ອັນນີ້ແມ່ນແລ້ວແຕ່ສະດວກ ເພາະວ່າຄັນບາງຄົນຄອບຄົວທີ່ແບບວ່າລູກເຕົ້າໃຫຍ່ແລ້ວ ເພິ່ນກໍໄປສອງເຖົ້າ. ແມ່ນໆ ບາງຄົນທີ່ມີລູກຍັງນ້ອຍກໍໄປແບບຄອບຄົວ ແມ່ນ ພໍ່ແມ່ລູກໄປກິນເຂົ້າ ແລ້ວກໍມີຂອງຂວັນເຊີໄພຣສ໌ເນາະ. ແມ່ນ ແຕ່ວ່າພີ່ນ້ອງ ແຕ່ວ່າແມ່ບ້ານບ້ານນີ້ນີ້ ລາວໄດ້ຮັບຂອງຂວັນເຊີໄພຣສ໌ທີ່ແບບວ່າ ອີ່ຫຍັງກໍເອົາມາແລກບໍ່ໄດ້ ແມ່ນ ແລ້ວກໍອີ່ຫຍັງກໍບໍ່ສາມາດປຽບໄດ້ ມັນເປັນຂອງຂວັນເຊີໄພຣສ໌ວັນວາເລັນທາຍທີ່ມີລາຄາແພງທີ່ສຸດເນາະ. ແມ່ນໆ ສຳລັບນີ້ກໍຂ່າວດີເດີ ສຳລັບທີ່ເຮົາຊິເລົ່າຕໍ່ໄປ. ແມ່ນ ແມ່ນ ອ້າຍອຸ່ນຮູ້ບໍ່ແມ່ນຫຍັງ? ເພາະວ່າຕອນນັ້ນລາວຂາດພໍ່ບ້ານ ຕອນເດືອນ 1 ວັນທີ 16 ນະ ທີ່ຢູ່ລັດມິນນີໂຊຕາ ທີ່ເຂົາເຈົ້າມາຈັບເອົາຜົວລາວເນາະ. ແມ່ນ ທີ່ຢູ່ແບບໝູ່ບ້ານແຫ່ງໃດແຫ່ງໜຶ່ງນີ້ລະ. ຕອນນັ້ນນະ ບາງຄົນອາດຈະເຫັນຂ່າວທີ່ເຮົາກໍເຄີຍອອກໄປຂ່າວໜຶ່ງ ຂ່າວສຳລັບຜູ້ນີ້ເນາະ ທີ່ຕຳຫຼວດໄອສ໌ ໄອສ໌ເນາະ ມາຈັບເອົາຢູ່ບ້ານ. ແມ່ນ ເຂົາເຈົ້າໃສ່ແຮນຄັບ ໃສ່ກະລັບມືຢູ່ທາງຫຼັງລົດປິກອັບເນາະ. ແມ່ນ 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 ແຕ່ວ່າເນາະ ແຕ່ວ່າວັນວາເລັນທາຍເປັນວັນແຫ່ງຄວາມຮັກ ຜູ້ເປັນເມຍກໍບໍ່ໄດ້ຕັ້ງຕົວວ່າ ບໍ່ນຶກບໍ່ຝັນວ່າມື້ນັ້ນຈະເປັນມື້ທີ່ລາວໄດ້ຮັບຂອງຂວັນເຊີໄພຣສ໌ ຫຼືວ່າຂອງຂວັນທີ່ໄດ້ຮັບແບບວ່າບໍ່ໄດ້ຕັ້ງຕົວເນາະ. ເຈົ້າໜ້າທີ່ໄອສ໌ໄດ້ປ່ອຍສາມີເພິ່ນ ຫຼືວ່າຜູ້ເປັນຜົວກັບບ້ານ ໄດ້ມາຫາຄອບຄົວ ຫາຜູ້ເປັນພັນລະຍາ ຫາລູກ ຫາ ຄອບຄົວເນາະ ຫາຄອບຄົວ ຫາຜູ້ເປັນພໍ່ເປັນແມ່ ເຮັດໃຫ້ມື້ນັ້ນຖືວ່າເປັນມື້ທີ່ແບບວ່າ ໂລກນີ້ກາຍເປັນສີຊົມພູສຳລັບເພິ່ນເນາະ. ແມ່ນ ເຮົາກໍດີໃຈນຳເພິ່ນທີ່ຄອບຄົວຂອງເພິ່ນໄດ້ຮັບຄົນຮັກກັບມາສູ່ອ້ອມອົກອີກຄັ້ງໜຶ່ງ.ເນາະ ແຕ່ວ່າຄະດີຂອງເພິ່ນກໍຍັງດຳເນີນຕໍ່ໄປ ເພາະວ່າທາງຄອບຄົວຂອງເພິ່ນເນາະ ຜູ້ເປັນເມຍເພິ່ນກໍໂພສລົງຢູ່ໃນໂຊຊຽວມີເດຍ ເພິ່ນກໍບອກວ່າ ຂອບໃຈພະເຈົ້າ ຂອບໃຈທຸກຄົນທີ່ເປັນກຳລັງໃຈ ຂອບໃຈຫຼາຍໆຄົນ ຂອບໃຈຄອບຄົວ ໝູ່ຄູ່ທີ່ພາວະນາເນາະ ຊ່ອຍ ແລ້ວກໍເຮັດໃຫ້ຜົວເພິ່ນນີ້ໄດ້ມີໂອກາດກັບຄືນມາສູ່ຄອບຄົວ ແລະ ນອກຈາກນີ້ແລ້ວເນາະ ເພິ່ນກໍຍັງຕໍ່ສູ້ກັບຄະດີຂອງເພິ່ນເນາະ ເພາະວ່າເຈົ້າໜ້າທີ່ໄອສ໌ເຂົາເຈົ້າກໍປ່ອຍໂຕອອກມາແບບຊົ່ວຄາວ ແຕ່ວ່າອະນາຄົດຕໍ່ໄປຂ້າງໜ້ານັ້ນເນາະ ທະນາຍຄວາມຂອງເພິ່ນຈະສູ້ເອົາບັດຂຽວ ຫຼືວ່າຈະສູ້ໃຫ້ເພິ່ນໄດ້ຢູ່ຕໍ່ນັ້ນແບບໃດ ອັນນີ້ແມ່ນຕ້ອງຂຶ້ນກັບທະນາຍຄວາມເປັນຜູ້ຈັດການ ເພາະວ່າແຕ່ລະກໍລະນີ ເຄສຂອງແຕ່ລະຄົນກໍບໍ່ຄືກັນ. ແມ່ນ ກໍຄືເຮົາເຫັນຫຼາຍໆຄົນທີ່ຜ່ານມາ ທີ່ເຈົ້າໜ້າທີ່ໄອສ໌ຈັບຕົວໄປແລ້ວ ແລ້ວເຂົາເຈົ້າກໍໄປຂຶ້ນສານອີກຄັ້ງໜຶ່ງ ແລ້ວກໍມີລໍເຢີທີ່ໄປແລ່ນໜັງສື ແຕ່ວ່າມັນກໍຕ້ອງໄດ້ໃຊ້ ຄັນວ່າລໍເຢີ ບາງຄົນກໍບໍ່ເຂົ້າໃຈເນາະ ທະນາຍຄວາມເດີພີ່ນ້ອງເດີ. ແມ່ນ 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 ສ່ວນຫຼາຍກໍຖາມວ່າແມ່ບ້ານມີແຕ່ວ່າລໍເຢີ ລໍເຢີ ໝາຍຄວາມວ່າທະນາຍຄວາມເນາະ. ໂອເຄ ຂອບໃຈເດີ. ໂອເຄ ບໍ່ເປັນຫຍັງ ແມ່ນເນາະ ເພື່ອວ່າຄົນບໍ່ເຂົ້າໃຈວ່າລໍເຢີ ໂອເຄເນາະ ທະນາຍຄວາມ ເພິ່ນອາດຈະໄປສູ້ຄະດີ ຫຼືວ່າວິ່ງເຕັ້ນເລື່ອງຄະດີອີກຄັ້ງໜຶ່ງ ເພື່ອຫຍັງ? ເພື່ອວ່າຈະໄດ້ ເພື່ອໃຫ້ຄົນທີ່ເພິ່ນເຄີຍຖືກເຈົ້າໜ້າທີ່ໄອສ໌ຈັບໄປນັ້ນ ຈະໄດ້ຢູ່ສະຫະລັດອາເມລິກາແບບຖາວອນ ໃຫ້ເປັນພົນລະເມືອງອາເມລິກາແບບຖາວອນ. ອັນນີ້ເຄສຂອງແຕ່ລະຄົນກໍບໍ່ຄືກັນ. ຄືເຮົາເຫັນຫຼາຍໆຄົນທີ່ຜ່ານມາ ກໍມີຄົນລາວເຮົາທີ່ຖືກເຈົ້າໜ້າທີ່ໄອສ໌ຈັບຕົວໄປ ຄືກໍລະນີທີ່ເພິ່ນເປັນເຈົ້າຂອງຮ້ານອາຫານ. ອັນນັ້ນຄອບຄົວເພິ່ນ ລູກເມຍເພິ່ນກະ ແລ້ວເພິ່ນກໍມີຄົນຢູ່ໃນຊຸມຊົນແລ່ນໜັງສື ຍື່ນໜັງສືເຂົ້າໄປ ແລ້ວເພິ່ນກໍໄປຂຶ້ນສານ ເຈົ້າໜ້າທີ່ກໍປ່ອຍຕົວອອກມາ ເພື່ອອອກມາສູ້ຄະດີອີກຄັ້ງໜຶ່ງ. ກໍລະນີນີ້ກໍຄືກັນເນາະ. ແລ້ວຍັງມີອີກຄະດີໜຶ່ງ ຄົນລາວເຮົາ ຈື່ບໍ່? ກໍເປັນອັນພີ່ນ້ອງ FC ຂອງເຮົາຄືກັນ ທີ່ແບບ ທີ່ເຂົາເຈົ້າຈັບໂຕໄປແລ້ວເຂົາເຈົ້າກໍປ່ອຍ ແບບເຄສແບບຄ້າຍໆຄືກັນ. ແມ່ນ. ແຕ່ວ່າດຽວນີ້ເພິ່ນກໍຍັງດຳເນີນຊີວິດໄປເຮັດລາຍເຮັດການຄືເກົ່າຢູ່. ແມ່ນ. ແຕ່ຍັງບໍ່ໄດ້ຮູ້ຍິນຂ່າວວ່າເຂົາເຈົ້າໄປຈັບຄຸມຕົວກັບໄປສົ່ງໄປປະເທດລາວ. ດຽວນີ້ກໍລາວກໍໃຊ້ຊີວິດທຳມະດາປົກກະຕິ ແມ່ນ ເຮັດການມາບ້ານມາຫາຄອບຄົວເນາະ. ແມ່ນ. ອັນນີ້ເຮົາກໍເຄສທີສາມ ເຄສສີ່ ເຄສທີ່ເຮົາໄດ້ຮູ້ຍິນແບບນີ້. ອາດຈະລາວຈະເປັນຄົນໂຊກດີອີກຜູ້ໜຶ່ງ. ແມ່ນ. ດຳເນີນອັນຄະດີຕໍ່ໄປເນາະ. ແມ່ນ ເພາະວ່າມັນກໍຂຶ້ນກັບທະນາຍຄວາມທີ່ເຂົາເຈົ້າຈະໄປສູ້ຄະດີ ແຕ່ວ່າຄະດີນັ້ນມັນຈະໄປຮອດໃສ ອັນນີ້ເຮົາກໍບໍ່ສາມາດຄາດເດົາໄດ້. ມັນຕ້ອງຂຶ້ນກັບທະນາຍຄວາມ, ຂຶ້ນກັບສານຕັດສິນ, ຂຶ້ນກັບຜູ້ພິພາກສາວ່າເພິ່ນຈະພິຈາລະນາຄະດີຂອງແຕ່ລະຄົນນັ້ນແບບໃດ. ແຕ່ວ່າຄົນໃດທີ່ຖືກເຈົ້າໜ້າທີ່ປ່ອຍໂຕອອກມາແລ້ວເນາະ ຖືວ່າເຮົາໄດ້ມີໂອກາດເພື່ອເຮົາຊິໄດ້ມາກຽມພ້ອມກັບການໃຊ້ຊີວິດແບບໃດເນາະ. ຄືຍົກຕົວຢ່າງວ່າ ເຈົ້າໜ້າທີ່ໃຫ້ໂອກາດເຮົາກັບຄືນມາແລ້ວ, ຖ້າຫາກວ່າອະນາຄົດຂ້າງໜ້າ ຖ້າຫາກວ່າຄະດີເຮົາປະສົບຜົນສຳເລັດ ກໍຖືວ່າເຮົາມີຄວາມໂຊກດີ, ເຮົາກໍໄດ້ຢູ່ນຳຄອບຄົວຂອງເຮົາ, ກໍດຳເນີນຊີວິດຕໍ່ໄປ, ກໍຖືວ່າແມ່ນເບິດເຄາະເບິດໂສກ. ແຕ່ວ່າສຳລັບຄົນໃດເນາະ ທີ່ເຈົ້າໜ້າທີ່ໄອສ໌ເພິ່ນປ່ອຍຕົວອອກມາແລ້ວ ໃນຂະນະທີ່ເຮົາດຳລົງຊີວິດຢູ່ ນະ ປັດຈຸບັນນີ້ ເຮົາຄວນຕຽມຕົວຕຽມພ້ອມແບບໃດເນາະ? ກໍຄືເຮົາເຮັດຫຼາຍໆຄລິບທີ່ຜ່ານມາ, ອັນນີ້ແມ່ນເຮົາບໍ່ໃຫ້ປະໝາດ ໃນເມື່ອວ່າເຮົາມີໂອກາດໄດ້ອອກມາອີກຄັ້ງໜຶ່ງແລ້ວເນາະ, ເຮົາຄວນຕຽມຕົວຕຽມພ້ອມໄວ້ ກໍຄື ໜຶ່ງ ກ່ຽວກັບເລື່ອງເອກະສານ, ບໍ່ວ່າຈະເປັນເລື່ອງເຮືອນຊານບ້ານຊ່ອງ, ເງິນຄຳໃນບັນຊີ, ເງິນ 401k ທຸກຢ່າງ ເຮົາຄວນຕຽມໄວ້ໃນຕອນທີ່ເຮົາມີໂອກາດ, ໄປກໍດີ ບໍ່ໄປກໍດີ ເຮົາກໍຕຽມໄວ້ກ່ອນ. ຄັນສົມມຸດວ່າເຮົາບໍ່ໄດ້ໄປ ຈັ່ງໃດມັນກໍເງິນເຮົາ. ແມ່ນ. ແຕ່ຖ້າຫາກວ່າເຮົາໄດ້ໄປ ຢ່າງໜ້ອຍລູກເມຍກໍຍັງມີໂອກາດທີ່ຈະນຳໄປຫາເຮົາຢູ່ທາງປະເທດລາວ. ແລະ ມີອີກກໍລະນີໜຶ່ງ, ກໍລະນີຖ້າຫາກວ່າເຮົາບໍ່ຕຽມພ້ອມ ແລະ ເຮົາຖືກສົ່ງໄປຍັງເມືອປະເທດລາວເນາະ, ເງິນກໍບໍ່ມີ, ເກີດຄວາມລຳບາກ, ຊິໄປຊອກຫາເຮັດການຢູ່ໃສ? ເຮົາກໍເຮັດຄລິບຫຼາຍໆຄລິບອອກມາ ຍົກຕົວຢ່າງເນາະ, ບາງຄົນໄປຢູ່ເມືອງລາວແລ້ວ ໄປເຊົ່າບ້ານຢູ່ກໍຍາກ, ໄປຊອກວຽກເຮັດກໍຍາກ. ຍົກຕົວຢ່າງຄືຈອນນີ ທີ່ລາວບໍ່ໄດ້ຕຽມໂຕ, ບໍ່ໄດ້ຕຽມພ້ອມຖືກ, ອັນນີ້ເຮົາຄິດວ່າລາວຄືຈະຖືກສົ່ງໄປແບບບໍ່ໄດ້ຕຽມຫຍັງເລີຍເນາະ. ກໍຄືເຮົາເຫັນນີ້ແຫຼະ ຊີວິດກະຕົກທຸກໄດ້ຍາກ ລຳບາກເນາະ, ແຕ່ວ່າໃນຄວາມລຳບາກລາວກໍຍັງມີຄວາມໂຊກດີທີ່ມີຢູທູບເບີທີ່ໄປພໍ້, ຢູທູບເບີນັ້ນກໍເປັນດີພໍຕີ້ ກໍຄືເຄນຄຳທີ່ລາວໄດ້ໄປເຫັນ ແລະ ລາວກໍໄດ້ໄປຖ່າຍພາບອອກໃຫ້ເຮົາໄດ້ເຫັນ. ຫຼັງຈາກຫຼາຍໆຄົນເຫັນກໍເກີດຄວາມອີ່ຕົນສົງສານ ກໍເລີຍໄດ້ຍື່ນມືເຂົ້າໄປຊ່ອຍ. ບາງຄົນກໍບອກວ່າ ໂອ້ ຈອນນີລາວອາດຈະເປັນຄົນມີຄະດີມາກ່ອນ, ແຕ່ວ່າຄະດີຂອງລາວນັ້ນມັນເກີດຢູ່ສະຫະລັດອາເມລິກາ, ແຕ່ໃນເມື່ອລາວໄປຢູ່ປະເທດລາວແລ້ວ ລາວອາດຈະໄປເລີ່ມຕົ້ນຊີວິດໃໝ່, ແຕ່ວ່າສັງຄົມຢູ່ເມືອງລາວກໍໃຫ້ໂອກາດລາວ ແລະ ອີກຢ່າງໜຶ່ງ ຄົນຢູ່ເມືອງນອກນີ້ເຫັນລາວຕົກທຸກໄດ້ຍາກກໍອີ່ຕົນ. ໃນການທີ່ຫຼາຍໆຄົນທີ່ຍື່ນມືເຂົ້າໄປຊ່ອຍ ເຂົາບໍ່ໄດ້ເບິ່ງຄຳນຶງເຖິງວ່າຈອນນີເປັນຄົນແບບໃດ, ມາຈາກໃສ, ຊິເປັນ ແລ້ວກໍບໍ່ໄດ້ແບ່ງແຍກວ່າລາວຈະເປັນຄົນລາວ ຫຼື ລາວຈະເປັນຄົນມົ້ງ, ເພາະວ່າພີ່ນ້ອງລາວເຮົາຢູ່ທີ່ສະຫະລັດອາເມລິກາ ເຂົາຊ່ອຍຈອນນີໃນຖານະມະນຸດຄົນໜຶ່ງເນາະ, ໃນຖານະຄົນຄົນໜຶ່ງ, ບໍ່ວ່າລາວຈະເປັນຄົນທຸກຄົນຍາກ, ບໍ່ວ່າຈະເປັນຄົນເຊື້ອຊາດໃດສັນຊາດໃດ, ອັນນີ້ແມ່ນນ້ຳໃຈຂອງເພື່ອນມະນຸດຊ່ອຍເຫຼືອເຊິ່ງກັນແລະກັນ. ຄຳວ່ານ້ຳໃຈເພື່ອນມະນຸດ ມັນອອກມາຈາກຫົວໃຈ, ມັນອອກມາຈາກໃຈ. ການຊ່ວຍເຫຼືອລາວໂດຍທີ່ເຮົາບໍ່ໄດ້ຫວັງຜົນຕອບແທນ ແລະ ເຮົາກໍຊ່ອຍໂດຍທີ່ເຮົາບໍ່ໄດ້ຄິດວ່າລາວຈະເປັນຄົນແບບໃດ. ອັນນີ້ແມ່ນນ້ຳໃຈຂອງມະນຸດທີ່ຊ່ອຍເຫຼືອຄົນຕົກທຸກໄດ້ຍາກ. ບາງຄົນກໍອາດຈະບອກວ່າ ໂອ້ ຊ່ອງອຸນີເທັກຊັສ ເປັນແຊນແນວ ຫຼືວ່າເປັນຊ່ອງທີ່ແບບວ່າສະໜັບສະໜູນຄົນບໍ່ດີ. ອັນນີ້ບໍ່ແມ່ນ, ອັນນີ້ແມ່ນເຮົາອອກມາຖ່າຍທອດໃຫ້ທຸກຄົນໄດ້ເຫັນວ່າ ຄົນທີ່ເຂົາເຈົ້າຕົກທຸກໄດ້ຍາກ ເຂົາລຳບາກ, ອັນນີ້ມັນແມ່ນເພື່ອນມະນຸດທີ່ເຮົາຈະສາມາດຊ່ອຍເຫຼືອເຊິ່ງກັນແລະກັນໄດ້ເນາະ. ອັນນີ້ມັນແລ້ວແຕ່ໃຈຄົນເນາະ, ເອົາເທົ່າທີ່ສະບາຍໃຈ. ຖ້າຫາກວ່າຜູ້ໃດເຕັມໃຈຊ່ອຍກະຊ່ອຍ, ແຕ່ຖ້າຫາກວ່າຜູ້ໃດເຄອບແຄງໃຈ ຫຼືວ່າບໍ່ພໍໃຈ ຫຼືວ່າບໍ່ຢາກຊ່ອຍ, ອັນນັ້ນກະສຸດແລ້ວແຕ່ເນາະ. ອັນນີ້ມັນແມ່ນຄວາມສະໝັກໃຈຂອງແຕ່ລະຄົນບໍ່ຄືກັນເນາະ. ອັນນີ້ເຮົາກະອອກມາຖ່າຍທອດໃຫ້ທຸກຄົນໄດ້ເຫັນຄຳວ່າເພື່ອນມະນຸດ. ອັນນີ້ກະແມ່ນມະນຸດຄົນໜຶ່ງ ຄືສົມມຸດວ່າເຮົາປາດເລືອດອອກມານີ້ກະສີດຽວກັນ. ແມ່ນ. ເຮົາບໍ່ຮູ້ໃນອະນາຄົດຂ້າງໜ້າ ເຮົາອາດຈະຕ້ອງການຄວາມຊ່ວຍເຫຼືອຊຶ່ງກັນແລະກັນເນາະ. ເພິ່ນບອກວ່າຄົນລົ້ມຢ່າຟ້າວຂ້າມເນາະ. ໃນເມື່ອເຮົາເຫັນຄົນທີ່ຕົກທຸກໄດ້ຍາກ ເຮົາກະຊ່ອຍ, ແຕ່ສຳລັບຄົນທີ່ເຂົາເຈົ້າຍື່ນມືເຂົ້າໄປຊ່ອຍ ບໍ່ແມ່ນວ່າເຂົາເຈົ້າບໍ່ໄດ້ແມ່ນຄົນໂງ່. ບາງຄົນອາດຊິວ່າ ໂອ້ ຄືໂງ່ແທ້ທີ່ໄປຊ່ອຍຄົນແບບນີ້. ເຂົາເຈົ້າບໍ່ໄດ້ໂງ່, ເຂົາເຈົ້າຄິດດີແລ້ວ ເຂົາເຈົ້າຈຶ່ງຊ່ອຍ. ເພາະວ່າເວລາທີ່ເຂົາເຈົ້າຍື່ນມືເຂົ້າໄປຊ່ອຍ ອັນນັ້ນມັນໝາຍເຖິງວ່າເຂົາເຈົ້າເຕັມໃຈແທ້ໆ, ເຂົາເຈົ້າມີເຫຼືອແລ້ວ ເຂົາເຈົ້າຈຶ່ງຊ່ອຍ. ບໍ່ແມ່ນວ່າ ໂອ້ ບໍ່ມີຢູ່ບໍ່ມີກິນ ແບບຂາດສົນ ແລ້ວກໍຍັງໄປຊ່ອຍຄົນອື່ນ. ອັນນັ້ນແມ່ນຄວາມພໍໃຈຂອງເພິ່ນເນາະ, ເຂົາເຈົ້າຄິດດີແລ້ວ ເຂົາເຈົ້າຈຶ່ງຕັດສິນໃຈຊ່ອຍ, ບໍ່ແມ່ນວ່າເຫັນປຶບແລ້ວໄປຊ່ອຍເນາະ. ເພິ່ນອາດຈະຊ່ອຍຫຼາຍໆຄົນທີ່ເຮົາບໍ່ເຫັນ, ບາງຄົນທີ່ເຮົາເຫັນຄອມເມັນບອກວ່າ ໂອ້ຍ ຄືບໍ່ໄປຊ່ອຍຄົນເດັກນ້ອຍຕົກທຸກໄດ້ຍາກ. ກໍຍັງມີອີກຫຼາຍຄົນ ເພິ່ນກໍຊ່ອຍເນາະ, ແຕ່ເພິ່ນກໍບໍ່ໄດ້ອອກມາເລົ່າໃຫ້ເຮົາຟັງ, ເພິ່ນອາດຈະຊ່ອຍ, ແຕ່ວ່າກໍລະນີຄືຂອງຈອນນີ້ ທີ່ເພິ່ນເຫັນ ເພິ່ນກໍຊ່ອຍ. ແຕ່ສ່ວນນີ້ເຮົາກໍຂໍຮ້ອງເພິ່ນເນາະ, ເພິ່ນກໍຢາກໃຫ້ເພິ່ນອອກມາ, ກໍຢາກໃຫ້ທຸກໆຄົນເຫັນວ່າໜ້າຕາແບບໃດເນາະ. ແມ່ນ, ບາງຄົນທີ່ເພິ່ນຊ່ອຍ ໂດຍທີ່ເພິ່ນຊ່ອຍແບບຢູ່ເບື້ອງຫຼັງ, ແມ່ນ ເຂົາຮ້ອງວ່າປິດທອງຫຼັງພະ, ແຕ່ວ່າບາງຄົນເພິ່ນກະຊ່ອຍໂດຍທີ່ແບບວ່າເຮົາກະຖາມເພິ່ນວ່າ ເຮົາຂໍເພິ່ນໄດ້ບໍ່ ທີ່ວ່າຢາກໃຫ້ເຫັນໜ້າຕາວ່າຜູ້ທີ່ມີນ້ຳໃຈທີ່ວ່າຊ່ອຍຫຼາຍໆຄົນ, ບໍ່ໄດ້ຊ່ອຍແຕ່ຈອນນີ້ເນາະ, ເພິ່ນກະຊ່ອຍຫຼາຍໆຄົນ. ແມ່ນ, ເພິ່ນສ່ວນຫຼາຍແຕ່ເບື້ອງຫຼັງເພິ່ນບໍ່ໄດ້ອອກໜ້າອອກຕາ. ແມ່ນ. ແຕ່ສ່ວນນີ້ເຮົາຂໍຮ້ອງເພິ່ນເນາະ, ຢາກໃຫ້ເພິ່ນອອກມາ. ແມ່ນ. ເພິ່ນກໍເລີຍຍອມຮັບອອກມາ. ແມ່ນ, ເພາະວ່າເຮົາກໍຂໍຫຼາຍໆຄົນທີ່ຊ່ອຍ, ກໍຄືເຮົາເຄີຍເຮັດຫຼາຍໆຄລິບ, ຜູ້ໃດທີ່ມີນ້ຳໃຈຢາກຊ່ອຍຄົນຕົກທຸກໄດ້ຍາກ, ອັນນີ້ເຮົາກໍເຮັດຄລິບໃຫ້ເພື່ອຫຍັງ? ເພື່ອຢາກໃຫ້ຜູ້ທີ່ຮັບເອົາຄວາມຊ່ວຍເຫຼືອ ເຂົາເຈົ້າກໍຢາກເຫັນວ່າ ໂອ້ ແມ່ນ ໃຜຄືໃຈດີເນາະ, ຝາກເງິນມາຊ່ອຍ ເຂົາກໍຢາກເຫັນ. ອັນນີ້ເພິ່ນກໍບໍ່ໄດ້ເຮັດເອົາໜ້າເອົາຕາ, ອັນນີ້ເພິ່ນເຮັດຈາກໃຈເພິ່ນ. ແມ່ນ ແມ່ນ ແມ່ນ. ເຮົາກໍມີຄວາມຮູ້ສຶກແນວນັ້ນ. ແມ່ນ. ອັນນີ້ກໍສຸດແລ້ວແຕ່ເນາະ ແມ່ນ ແລ້ວແຕ່ ອັນນີ້ມັນແມ່ນນ້ຳໃຈຂອງເພິ່ນ ທີ່ເພິ່ນເປັນຄົນໃຈບຸນ ເພິ່ນຢາກຊ່ອຍຄົນ ຫຼາຍໆຄົນທີ່ໃຈບຸນ ທີ່ຢາກຊ່ອຍຄົນຕົກທຸກໄດ້ຍາກເນາະ. ແຕ່ຖ້າຫາກວ່າຄົນໃດທີ່ມີອະຄະຕິ ຫຼືວ່າມີຄວາມເຫັນສ່ວນໂຕ ເຮົາກໍບໍ່ວ່າກັນ. ອັນນີ້ມັນແມ່ນເຮົາເປີດເຜີຍເນາະ ເຮົາກໍ ໂລກ ຊິວ່າຈັ່ງໃດ ສັງຄົມອອນລາຍ ເຮົາກໍມີສິດເນາະ ແມ່ນ ມີສິດເຫັນຕ່າງ, ຕ່າງຄົນຕ່າງຄິດ ມີສິດເຫັນຕ່າງ, ມັນບໍ່ແມ່ນເລື່ອງຖືກ ແລະ ມັນກໍບໍ່ແມ່ນເລື່ອງຜິດ. ແຕ່ວ່າເຮົາກໍຢາກບອກໃຫ້ທຸກຄົນໄດ້ເຂົ້າໃຈວ່າການຊ່ອຍເພື່ອນມະນຸດນຳກັນ ມັນບໍ່ແມ່ນເລື່ອງທີ່ແບບວ່າຄວນຫຼືບໍ່ຄວນ, ອັນນີ້ມັນແມ່ນນ້ຳໃຈລ້ວນໆເນາະ ພີ່ນ້ອງ. ອັນນີ້ມັນແມ່ນສິ່ງທີ່ອອກມາຈາກຫົວໃຈລ້ວນໆ ທີ່ເພິ່ນຢາກຊ່ອຍເນາະ. ໂອເຄ ອັນນີ້ເຮົາກະເອົາມາເລົ່າໃຫ້ທຸກຄົນໄດ້ຟັງວ່າເຫດຜົນໃດຄືຫຼາຍໆຄົນວ່າຢາກຍື່ນມືຊ່ອຍຈອນນີ້, ອັນນີ້ມັນແມ່ນນ້ຳໃຈຂອງເພິ່ນເນາະ. ອັນນີ້ກໍຂ່າວດີສຳລັບມື້ນີ້ເນາະ ອັນນ່າ ວາເລັນທາຍ. ແມ່ນ ແມ່ນເນາະ ກໍວັນແຫ່ງຄວາມຮັກ ວັນແຫ່ງຄວາມຮັກ ຄົບໜ້າຄົບຕາຄອບຄົວເນາະ. ແມ່ນ ອັນນີ້ກໍສົມບູນ. ແມ່ນ ແມ່ນ. ຖືວ່າເພິ່ນໄດ້ຂອງຂວັນອັນຍິ່ງໃຫຍ່ໃນມື້ວັນວາເລັນທາຍ ກໍຄືໄດ້ຄົນຮັກກັບບ້ານ ກັບມາສູ່ອ້ອມອົກຂອງຄົນໃນຄອບຄົວນັ້ນເອງ. ແມ່ນ ອັນໃດກໍບໍ່ມີສິ່ງໃດທີ່ຊິປຽບໄດ້. ແມ່ນ. ຫາຄອບຄົວມາພ້ອມໜ້າພ້ອມຕາ ພໍ່ແມ່ລູກ. ແມ່ນ. ນັ້ນລະສິ່ງທີ່ອົບອຸ່ນທີ່ສຸດ. ແມ່ນ. ໂອເຄເນາະ ພີ່ນ້ອງເນາະ, ສຳລັບຄລິບນີ້ເຮົາກໍຊິໄວ້ພຽງເທົ່ານີ້. ເຈີກັນຄລິບໜ້າ. ບາຍບາຍ. ບາຍບາຍ.